ໂອເຄພີ່ນ້ອງເອີຍເນາະ ຕໍ່ຈາກຄລິບແມ່ເຖົ້າໄທພີ່ນ້ອງເອີຍເນາະ ບໍ່ລະກະຊິເຂົ້າມາຕິດຕາມ ແລ້ວກະມາຢ້ຽມຢາມທາງຄອບຄົວເອື້ອຍບຸນມີຕໍ່ພີ່ນ້ອງເອີຍເນາະ. ອໍ ເຮັດຫຍັງອັນນີ້? ຈັກຕອກ. ຈັກຕອກເບາະ? ໂດຍ. ໂອ້ ມັດຮົ້ວນະ ຫຼືເຮັດໄດ້ນີ້? ຊິມັດຮົ້ວແລ້ວ. ໂອ້ ຊິມັດຮົ້ວ. ໂດຍ. ເອົາ ສະບາຍດີເດີ. ສະບາຍດີ. ຄືງຽບແທ້ ລູກເຕົ້າໄປໃສເບິດແຫຼະ? ໂອ້ຍ ເຂົາໄປຫຼິ້ນ. ໂອ້ ພີ່ນ້ອງເອີຍ ເດັກໆກໍຫຼິ້ນຕາມພາສາເດັກນ້ອຍເນາະ. ໂດຍ. ເອົາມາໜຶ້ງເຂົ້າຢູ່ນອກພີ້ບໍ່ນີ້? ໂດຍ ມັນລົມ. ລົມ. ໂດຍ. ໂອ້ ມັນລົມເນາະ. ມັນລົມກໍເລີຍເອົາມາໜຶ້ງຢູ່ນອກພີ້ ພີ່ນ້ອງເອີຍ. ອັນນີ້ໄມ້ຫຍັງມາຈັກຕອກນະ? ໄມ້ໄຜ່ແລ້ວ. ໄມ້ໄຜ່. ໂດຍ. ໄມ້ໄຜ່ຫຍັງຊື່ມັນ? ໄມ້ໄຜ່ປ່າບໍ່? ໄມ້ໄຜ່ປ່ານັ້ນແຫຼະ. ມັດຮົ້ວໂຕໃດນີ້? ຮົ້ວຊຸມໂຕນີ້ແຫຼະ. ເອີ ມັດຮົ້ວສວນນີ້. ເອີ. ເນາະ. ຍັງບໍ່ທັນໄດ້ແລ້ວ ແລ້ວຢູ່ ເຮົາຊິມັດໃສ່ໃຫ້ມັນຖີ່ໆ. ສາມເອົາເນາະ. ເອີ. ມັດສາມເອົາພີ່ນ້ອງເອີຍ. ປົກກະຕິຈັກວ່າຊິຕະຫຼອດເນາະ. ເອີ. ມັດອັນນ່າ ເຂົ້າກໍໄດ້ນີ້ເນາະ ມັດຮົ້ວ ມັດຮາວ ມັດຫຍັງ ມັດໄຜ່ຫຍ້າ ໄມ້ຫຍັງນີ້ ກໍເອົາຕອກໂຕນີ້ເນາະ. ໂດຍ. ໝັ້ນໄດ້ໄມ້ໂຕນີ້ເນາະ. ໂດຍ. ໄປຕັດມາແຕ່ໃສນີ້? ຕັດ. ໂອເຄພີ່ນ້ອງເອີຍເນາະ ຕໍ່ຈາກຄລິບແມ່ເຖົ້າໄທພີ່ນ້ອງເອີຍເນາະ ບໍ່ລະກະຊິເຂົ້າມາຕິດຕາມ ແລ້ວກະມາຢ້ຽມຢາມທາງຄອບຄົວເອື້ອຍບຸນມີຕໍ່ພີ່ນ້ອງເອີຍເນາະ. ອໍ ເຮັດຫຍັງອັນນີ້? ຈັກຕອກ. ຈັກຕອກເບາະ? ໂດຍ. ໂອ້ ມັດຮົ້ວນະ ຫຼືເຮັດໄດ້ນີ້? ຊິມັດຮົ້ວແລ້ວ. ໂອ້ ຊິມັດຮົ້ວ. ໂດຍ. ເອົາ ສະບາຍດີເດີ. ສະບາຍດີ. ຄືງຽບແທ້ ລູກເຕົ້າໄປໃສເບິດແຫຼະ? ໂອ້ຍ ເຂົາໄປຫຼິ້ນ. ໂອ້ ພີ່ນ້ອງເອີຍ ເດັກໆກໍຫຼິ້ນຕາມພາສາເດັກນ້ອຍເນາະ. ໂດຍ. ເອົາມາໜຶ້ງເຂົ້າຢູ່ນອກພີ້ບໍ່ນີ້? ໂດຍ ມັນລົມ. ລົມ. ໂດຍ. ໂອ້ ມັນລົມເນາະ. ມັນລົມກໍເລີຍເອົາມາໜຶ້ງຢູ່ນອກພີ້ ພີ່ນ້ອງເອີຍ. ອັນນີ້ໄມ້ຫຍັງມາຈັກຕອກນະ? ໄມ້ໄຜ່ແລ້ວ. ໄມ້ໄຜ່. ໂດຍ. ໄມ້ໄຜ່ຫຍັງຊື່ມັນ? ໄມ້ໄຜ່ປ່າບໍ່? ໄມ້ໄຜ່ປ່ານັ້ນແຫຼະ. ມັດຮົ້ວໂຕໃດນີ້? ຮົ້ວຊຸມໂຕນີ້ແຫຼະ. ເອີ ມັດຮົ້ວສວນນີ້. ເອີ. ເນາະ. ຍັງບໍ່ທັນໄດ້ແລ້ວ ແລ້ວຢູ່ ເຮົາຊິມັດໃສ່ໃຫ້ມັນຖີ່ໆ. ສາມເອົາເນາະ. ເອີ. ມັດສາມເອົາພີ່ນ້ອງເອີຍ. ປົກກະຕິຈັກວ່າຊິຕະຫຼອດເນາະ. ເອີ. ມັດອັນນ່າ ເຂົ້າກໍໄດ້ນີ້ເນາະ ມັດຮົ້ວ ມັດຮາວ ມັດຫຍັງ ມັດໄຜ່ຫຍ້າ ໄມ້ຫຍັງນີ້ ກໍເອົາຕອກໂຕນີ້ເນາະ. ໂດຍ. ໝັ້ນໄດ້ໄມ້ໂຕນີ້ເນາະ. ໂດຍ. ໄປຕັດມາແຕ່ໃສນີ້? ຕັດມາແຕ່ພຸ້ນ ຢູ່ເຊພຸ້ນ. ໄປຫາໜໍ່ໄມ້ ຕັດເອົາມາເລີຍ. ອໍ ໄປຫາໜໍ່ໄມ້. ໂດຍ. ມື້ນີ້ກໍໄປບໍ່ຫາໜໍ່ໄມ້? ບໍ່. ຕັດມາແຕ່ວານນີ້ພຸ້ນບໍ່? ໂດຍ. ຄວັນຂະໜາດພີ່ນ້ອງເອີຍ. ລົມມັນອູ້ມາທາງພີ້ເນາະ. ໂດຍ. ຄວັນໄຟເພິ່ນ ລົມແຮງເນາະ. ໂດຍ. ລົມນີ້ຄືເດືອນ 12 ນີ້ພີ່ນ້ອງ ລົມຂຶ້ນມາແຕ່ໃຕ້. ຈັກວ່າປີນີ້ນ້ຳຊິຖ້ວມອີກບໍ່ຈັກເນາະ. ໄປຄືກັນ. ມັນແລ້ງແລ້ວ ມັນມາຕົກບາດດຽວແລ້ວມັນຖ້ວມເລີຍເນາະ. ໂດຍ. ຄືວ່າຈັ່ງໃດພີ່ນ້ອງເອີຍ. ໂຕນີ້ມັນດັງໃນຫຼຸມໂຕນີ້ເນາະ. ໂດຍ. ພີ່ນ້ອງເອີຍ. ມັນບໍ່ໄດ້ສຸກແລ້ວເຂົ້າ ມີແຕ່ລົມພັດໄປໝົດ. ໂອ້ ລົມພັດໄປເບິດເລີຍ. ໂດຍ. ຖ້າເຮົາບໍ່ດັງໃນຫຼຸມນີ້ເນາະ. ໂດຍ. ໄດ້ຫຍັງກິນແລ້ວມື້ນີ້? ບໍ່ໄດ້ກິນຫຍັງ ມື້ນີ້ບໍ່ໄດ້ໄປຫາໜໍ່ໄມ້. ຈ້ຳໝາກພິກ. ປົກກະຕິຫາໜໍ່ໄມ້ເນາະ. ໂດຍ. ສ່ວນຮວກສ່ວນຮຽກກໍບໍ່ມີບໍ່ຍາມນີ້? ບໍ່ມີນະ ບໍ່ມີ ມັນບໍ່ໄດ້ອັນນັ້ນ. ບໍ່ມີນັກສອນ ຄືບໍ່ໄປສອນຢູ່ເຊກຸ້ງ? ຖ້າມີນັກສອນໄປສອນເຊເນາະ. ໂດຍ. ໄດ້ຢູ່ບໍ່ສອນນີ້ ຢູ່ເຊນີ້? ໄດ້ຢູ່ ໄດ້. ກຸ້ງຫຼາຍເດ້ຍາມນີ້ເນາະ ຢູ່ເຊເນາະ. ໂດຍ. ມັນຕ້ອງມີດັງສອນຍາວໆ ພີ່ນ້ອງເອີຍ ປະມານຈັກ 5 ແມັດນີ້ເນາະ. ໂດຍ. ສອນເຊ ໄປສອນເອົາຢູ່ ໄດ້ກິນຢູ່ໄດ໋. ແລ້ວ ແລ້ວບັດນີ້. ອັນນີ້ມັນເປັນຈັກເນາະ. ມັນເປັນຫຍັງ ເປັນຕາບໍ່? ໂດຍ ຕາມັນ. ຍາມມັນກ່ຽວເຂົ້າ ເຮົາກໍຈັກມາມັດເຂົ້າຄືກັນບໍ່? ໂດຍ. ຈັກອັນນັ້ນ ຈັກໄມ້ລືມ. ຈະໄດ້ໄມ້ລືມ ໄມ້ອ່ອນນະ. ເຮົາມານັ່ງໃຕ້ລົມພີ່ນ້ອງ ລົມພັດເຂົ້າຕານະ ຄືຢາກເປັນວິນຄວັນໄຟຈັ່ງນີ້. ພີ່ນ້ອງເອີຍ ເບິ່ງເພິ່ນໜຶ້ງເຂົ້າກ່ອນ. ລົມແຮງອີ່ຫຼີເດ້ພີ່ນ້ອງເອີຍ ລົມຈະຄືຍາມເດືອນ 12 ນີ້. ຍາມເດືອນ 12 ລົມເນາະ. ເປັນໄດ້ແລ້ວ. ເຈົ້າຊິແລ້ງຄັກບໍ່ຈັກເນາະ. ມັນອີ່ຫຍັງວະ ປີນີ້ເຂົາເອີ້ນປີຫຍັງວະ ລານີນຍາບໍ່ ຫຼືຫຍັງ ເຮັດໃຫ້ຝົນບໍ່ຕົກຕ້ອງ ຝົນບໍ່ຈັກຕົກຫັ້ນນະ ບໍ່ຖືກຕ້ອງຕາມລະດູການພີ່ນ້ອງເອີຍ. ຖ້າລານີນຍາເຂົ້າມານີ້ມັນແລ້ງໄດ໋ພີ່ນ້ອງ ແລ້ງໜັກເລີຍ. ເຂົ້ານ້ຳຕຳປານີ້ກໍບໍ່ໄດ້ກິນແລ້ວເນາະ ແຮ່ງຊິລຳບາກໄປອີກແລ້ວພີ່ນ້ອງເອີຍເນາະ. ຖ້າບໍ່ໄດ້ກິນເຂົ້ານີ້ແຍ່ເດ້ເນາະ ຖ້າບໍ່ມີອັນນ່າ ຝົນຟ້າປີນີ້ພີ່ນ້ອງເອີຍ ລຳບາກຫຼາຍຄົນກໍໄດ້ພີ່ນ້ອງເອີຍ. ບໍ່ໄດ້ເວົ້າແຕ່ຊຸມເຈົ້າ ຫຼາຍໆຄູ່ຫຼາຍຄົນ ຫຼາຍໝ່ອງຫຼາຍບ່ອນນັ້ນແຫຼະ ລຳບາກໄປເບິດແລ້ວ ຄັນມັນແລ້ງເນາະ. ໂດຍ. ຝົນບໍ່ຕົກຕາມລະດູການເນາະພີ່ນ້ອງ. ປົກກະຕິຍາມນີ້ຫາ ຫຼາຍຄົນກໍດຳນາແລ້ວແຫຼະເນາະ. ໂດຍ. ຫຼາຍຄົນກະມີແຕ່ວ່າຖ້າກ່ຽວພີ່ນ້ອງເອີຍເນາະ. ແຕ່ວ່າຕົກມາປີນີ້ກະ ໂອ້ ພີ່ນ້ອງເອີຍ ຝົນບໍ່ຕົກຕາມລະດູການ. ມັນຊິເຂົ້າເດືອນ 7 ແລ້ວເນາະນີ້. ໂດຍ. ແມ່ນເດືອນ 7 ລາວແລ້ວບໍ່? ເຂົາວ່າເດືອນ 6. ເດືອນ 6 ນະ ຍັງເປັນເດືອນ 6 ຢູ່ບໍ່? ເດືອນ 6 ສາກົນ. ບໍ່ ກໍເຂົາຫວ່ານແລ້ວກະ. ອັນນີ້ກໍບໍ່ທັນໄດ້ຫວ່ານ. ເຈົ້າຊິໄປເຮັດນຳໃຜປີນີ້ ເຮັດໄຮ່ເຮັດນາ? ເຮົາໄປດຳ ເພາະນຳເຮົາ ອ້າຍເຮົາຢູ່ພຸ້ນ ຢູ່ນາປອງພຸ້ນ. ເຂົາໃຫ້ໄປເຮັດນຳພຸ້ນເນາະ. ແລ້ວເຂົາບໍ່ໄດ້ໃຫ້ໄປເຮັດ ກໍໄປເຮັດ ເຮັດພໍກິນ. ເຫັນວ່າເພິ່ນມີໄຮ່ມີນາແຫຼະ ຊວນເຈົ້າໄປເຮັດນຳເນາະ. ຕັ້ງໃຈໄປຂໍເອງເນາະ. ໂດຍ. ໄປຂໍເຮັດນຳເຂົາເອງເນາະ. ໂດຍ. ແມ່ນແລ້ວນີ້ ຂໍເຮັດນຳເຂົາ ມີແຕ່ເຮັດໄປຊັ້ນແຫຼະເນາະ. ບາງເທື່ອກໍພຸ້ນ ຢູ່ນາລະແອນພຸ້ນ ໄປດຳນາ ດຳ ດຳຮັບຈ້າງບໍ່? ໂດຍ ຮັບຈ້າງເອົາເຂົ້ານັ້ນແຫຼະ. ເຮັດໄປຊັ້ນແຫຼະເດີ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ກໍມີແຕ່ມາແນະນຳຊຸມເຈົ້ານີ້ແຫຼະ ເຮັດເຮືອນເຮັດຊານໃຫ້ແລ້ວແຫຼະເນາະ ໃຫ້ບ່ອນຢູ່ອາໄສໃຫ້ແລ້ວ ແລ້ວກໍເຮົາກໍບໍ່ມີປັນຍາຊິ ຊ່ວຍເຫຼືອຕະຫຼອດເລີຍໄດ໋ເດີ. ໂດຍ. ເພາະວ່າເງິນກະ ເງິນຊ່ວຍເຫຼືອກະເປັນເງິນຂອງອັນຜູ້ບໍລິຈາກ ຜູ້ທີ່ເພິ່ນເອັນດູເມດຕາສົງສານຊຸມເຈົ້າຫັ້ນແຫຼະເດີ. ໂດຍ. ເນາະ ເພາະວ່າກະໄດ້ແຕ່ມາຕິດຕາມຊີວິດເນາະພີ່ນ້ອງເອີຍ. ຄືເມື່ອກີ້ນີ້ກໍໄດ້ເຂົ້າໄປຢ້ຽມຢາມແມ່ເຖົ້າໄທເນາະ. ແມ່ເຖົ້າໄທເປັນແນວໃດແມ່ເຖົ້າໄທ? ລາວບໍ່ສະບາຍຄືວ່າ 10 ກວ່າມື້ບໍ? ໂດຍ ເຂົາຖອກທ້ອງນະ. ຈົນຈ່ອຍລາວກໍໄດ້ເນາະ. ໂດຍ. ຈົນຈ່ອຍເລີຍ. ລາວຖອກທ້ອງ. ໂດຍ. ຕິດໜີ້ຄ່າຍົງຄ່າຢາເຂົາເນາະ. ໂດຍ. ລາວກໍໄດ້ຈົນ 3-4 ແສນພີ່ນ້ອງເອີຍ. ເວລາກໍໄດ້ອັນ ຈ່າຍຄ່າຫືດຄ່າຢາໃຫ້ເພິ່ນພີ່ນ້ອງເອີຍເນາະ. ກໍຄືເງິນຜູ້ໃຫຍ່ທີ່ຝາກໄວ້ນຳວາລາແຫຼະເນາະ ຄືເງິນທາງແມ່ຕູ້ USA ພີ່ນ້ອງເອີຍ ຊ່ວຍເຫຼືອເພິ່ນກໍໄດ້ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ໃນຍາມສຸກເສີນ ໃນຍາມຈຳເປັນພີ່ນ້ອງເອີຍ ວາລາກໍບໍ່ມີຫຍັງ ອັນນ່າ ຊິໃຫ້ເພິ່ນເນາະ ກໍນອກຈາກເງິນຜູ້ໃຫຍ່ທີ່ເພິ່ນຝາກໄວ້ນຳວາລາ ແລ້ວກະວາລາກໍໄດ້ເຮັດຕາມຈຸດປະສົງຂອງເພິ່ນແລ້ວພີ່ນ້ອງເອີຍເນາະ. ຄືແມ່ເພິ່ນກໍວ່າ ຖ້າເວລາໄປພົບພໍ້ຄົນບໍ່ສະບາຍບໍ່ ຍາມເຈັບເປັນເອັນອຸ່ນເນາະ ຍາມສຸກເສີນຈັ່ງຊີ້ກໍໃຫ້ໃຊ້ເລີຍເງິນເພິ່ນ ເພິ່ນວ່າເນາະ. ແຕ່ວ່າຂະໜາດຕົວເພິ່ນເອງເນາະ ຕົວເພິ່ນເອງ ເພິ່ນກໍຍັງຢູ່ໃນໂຮງໝໍເນາະ ຄືປັດຈຸບັນນີ້ເພິ່ນກໍຍັງຢູ່ໃນໂຮງໝໍເດີ. ໂດຍ. ຄືທາງແມ່ຕູ້ທີ່ຊ່ວຍເຫຼືອເຈົ້ານີ້ເນາະ ເພິ່ນຊ່ວຍເຫຼືອເຈົ້ານີ້ກໍຫຼາຍກວ່າໝູ່ໄດ໋ນີ້ເດີ. ໂດຍ. ເຮັດເຮືອນນີ້ເນາະ ເປັນຕາດູຕົນເພິ່ນໄດ໋ ສົງສານເພິ່ນເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ເຈົ້າກໍອັນນ່າ ເປັນຫ່ວງເພິ່ນຢູ່ບໍ່ແຫຼະ? ເປັນຫ່ວງແລ້ວ ຂ້ອຍກໍເອົາດອກໄມ້ເນາະ ໃຫ້ເຂົາເດ້ ໃຫ້ເພິ່ນເດ້ ໃຫ້ເພິ່ນເດ້ ເນາະ. ເຈົ້າກະເວລານອນກະແຕ່ງຂັນຫ້າຂຶ້ນເດີ ຂໍບຸນຂອບຄຸນເພິ່ນ ຂໍບຸນຂໍກຸສົນອັນທີ່ເພິ່ນເຮັດສົນສ້າງມາ ໄປປົກປັກຮັກສາເພິ່ນແດ່ເດີ ເຈົ້າກະໄດ້. ໂດຍ. ເນາະ ເຈົ້າກະເຮັດຄືກັນເນາະ. ໂດຍ. ເອົາດອກໄມ້ເອົາບູຊາຄືກັນເນາະ. ໂດຍ. ເຈົ້າເວົ້າຈັ່ງໃດເອົາ? ຂ້ອຍເວົ້າຕາມພາສາຂ້ອຍ ເວົ້າເປັນພາສາລາວເທິງຫັ້ນເນາະ. ເອີ. ເວົ້າລາວບໍ່ຄ່ອຍເປັນກໍເວົ້າພາສາລາວເທິງເອົາເນາະ. ໂດຍ. ກໍມີແຕ່ວ່າແຕ່ງອີ່ຫຍັງນະ ແຕ່ວ່າແຕ່ງດອກໄມ້ເນາະ. ໂດຍ. ຈັກດອກລະເຈົ້າໃສ່ຂັນຫ້າ? ຂັນຫ້າ. ເອີ ແຕ່ງຂັນຫ້າພີ່ນ້ອງ ຂັນຫ້າ ຂໍອັນນ່າ ຂໍພອນສິ່ງສັກສິດເນາະພີ່ນ້ອງເອີຍ. ໂດຍ. ໃຫ້ໄປປົກປັກຮັກສາເພິ່ນເນາະ. ໂດຍ. ໄປຄຸ້ມໄປຄອງເພິ່ນ ໃຫ້ເພິ່ນມີຊີວິດອັນນ່າ ທີ່ດີຂຶ້ນ ຫຼືວ່າມີອາຍຸໝັ້ນຂວັນຍືນຂຶ້ນ ໃຫ້ຫາຍເຈັບຫາຍໄຂ້ ຫາຍພະຍາດໂລຄາທີ່ເພິ່ນເປັນຢູ່ພີ່ນ້ອງເອີຍ. ຫຼັງຈາກໄປຜ່າຕັດຫູກໍຍາວເລີຍ ທາງແມ່ຕູ້ກໍໄດ້. ວາລາກະເປັນຫ່ວງເພິ່ນຫຼາຍພີ່ນ້ອງເອີຍ ຈົນເວົ້າຫຍັງກໍບໍ່ເປັນເລີຍຢູ່ນີ້ ຫຼົງໆລືມໆ ແບບວ່າເຮົາ ດ້ວຍຄວາມທີ່ເຮົາຄິດຫຼາຍເນາະ ເຮົາກໍໄດ້ ໂດຍ ຄິດເປັນຫ່ວງ ຄິດສົງສານ ທີ່ເພິ່ນເມດຕາຊ່ວຍເຫຼືອທັງຄອບຄົວວາລາແດ່ ຄອບຄົວອັນຄົນທຸກຍາກແດ່ພີ່ນ້ອງເອີຍ ຈົນ ກໍຖືວ່າອັນເພິ່ນກໍໄດ້ເຮັດສ້າງຄຸນງາມຄວາມດີໄວ້ຫຼາຍໝ່ອງຫຼາຍບ່ອນເນາະ. ໂດຍ. ກໍໄດ້ແຕ່ວ່າເພິ່ງພາສິ່ງສັກສິດ ແລະກະບຸນວາສະໜາເພິ່ນທີ່ເພິ່ນເຮັດໄວ້ຫັ້ນແຫຼະ ກໍໄດ້ແຕ່ໄຫວ້ວອນສິ່ງສັກສິດທັງຫຼາຍ ແລະກະຄຸນງາມຄວາມດີຂອງເພິ່ນເຮັດໄວ້ເນາະ ໃຫ້ໄປປົກປັກຮັກສາເພິ່ນເນາະ. ທາງສູ່ເຮົາກະກຸ້ມໃຈຢູ່ພີ່ນ້ອງເອີຍ ຊ່ອຍເພິ່ນບໍ່ໄດ້ ຊ່ອຍຫຍັງເພິ່ນບໍ່ໄດ້ເນາະ ກໍໄດ້ແຕ່ພາວະນາເອົານີ້ແຫຼະເນາະ. ໂດຍ. ຈັກຊິເຮັດຈັ່ງໃດເດີ ເຈົ້າກະອັນນ່າ ຍາມຫຼັບຍາມນອນເນາະ ຫຼືວ່າກ່ອນຊິນອນກະພາວະນາໃຫ້ເພິ່ນແດ່ເດີ. ໂດຍ. ຜູ້ທີ່ມີພະຄຸນຂອງເຈົ້າເດີ. ໂດຍ. ເພິ່ນກໍໄດ້ລົ້ມເຈັບປ່ວຍນີ້ແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ເອົ້າ ກະມີຫຍັງລະພີ່ນ້ອງເອີຍ ບາດນີ້ກໍໄດ້ແຕ່ມາອັບເດດນີ້ແຫຼະ ຕິດຕາມເບິ່ງຄອບຄົວເຮືອນຊານເພິ່ນນີ້ເນາະ ທາງເອື້ອຍບຸນມີກໍໄດ້. ມີແຕ່ວ່າເຈົ້າກໍສູ້ໄປເລື້ອຍໆເດີ. ໂດຍ. ເຮັດຢູ່ເຮັດກິນຄືເກົ່າ ມີວຽກມີງານກໍໄປເຮັດເດີ. ໂດຍ. ຫາຢູ່ຫາກິນ ອັນນ່າ ສູ່ລູກກິນຄືເກົ່າເດີ. ໂດຍ. ເຈົ້າກໍແນະນຳລູກເຈົ້າເດີ ໃຫ້ເຮັດວຽກເຮັດງານຊ່ອຍເນາະ ປູກນີ້ແຫຼະ ເຮັດຮົ້ວເຮັດສວນເດີ. ໂດຍ. ເຈົ້າປູກນະກະຕິດເບິດແຫຼະເນາະ. ຫົວຂ່າບໍ່? ເອີ ຫົວຂ່າ. ຫົວຂ່າ ຫົວຊິງໄຄເນາະ. ເອີ ຕິດເບິດແຫຼະເນາະ. ເອີ ເອົາປູກຫວ່ານນີ້ແລ້ວ. ເອົາມາໃໝ່ເລື້ອຍໆເນາະ. ໂດຍ. ພີ່ນ້ອງເອີຍ ຖ້າວ່າປູກຢູ່ໃນໂນນໂຕນີ້ຊິໄດ້ກິນໝາກພິກເຈົ້າເນາະ. ໂດຍ. ອັນນີ້ເປັນນ້ຳສ້າງຄົນ ອັນນັ້ນ ນ້ຳສ້າງຫຼືໜອງສະໂຕນີ້? ນີ້ ໜອງສະບໍ່? ໜອງສະ. ບາງຫັ້ນກໍເຂົາຕັ້ງໂຮງຮຽນພຸ້ນຢູ່ນັ້ນ. ຂ້າງເຮືອນແມ່ເຖົ້າໄທຫັ້ນບໍ່? ເອີ ແລ້ວກໍຂຸດສະ. ເນາະ. ໃນບ້ານເຈົ້ານີ້ມີຈັກຫຼັງຄາແຫຼະ ທີ່ອອກໄປນອນໄຮ່ນອນນາ? ເຮືອນນີ້ກໍອອກໄປແລ້ວເນາະ. ເຮືອນນີ້ກໍໄປ. ເຮືອນນີ້ກໍໄປ ໄປແຫຼະ. ເຮືອນນີ້ກໍໄປ ໄປນອນນາແຫຼະ. ເອີ ເອີ ເຫຼືອແຕ່ເຈົ້ານອນຜູ້ດຽວຢູ່ນີ້ເນາະ. ໂດຍ. ກໍບໍ່ເປັນຫຍັງແຫຼະ ເຈົ້າບໍ່ມີໄຮ່ບໍ່ມີນາເນາະ. ໂດຍ. ນອນເຮືອນເອົາບາດນີ້ເນາະ. ໂດຍ. ເຂົາອອກໄຮ່ອອກນາເບິດ ກໍມີແຕ່ຢູ່ກັບແມ່ເຖົ້າໄທເນາະ. ໂດຍ. ແມ່ເຖົ້າໄທບໍ່ມີໄຮ່ມີນາຄືເຈົ້າເນາະ. ເຈົ້າກໍບໍ່ມີເນາະ. ໂດຍ. ກໍມີແຕ່ໄປຫາດຳ ຮອດຍາມດຳກໍໄປຫາດຳຮັບຈ້າງເຂົາເດີ. ໂດຍ. ເອົາ ອົດເອົາ ສູ້ໆເດີ. ໂດຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍ. ລູກໃຫຍ່ແລ້ວກໍຂ້າມໄປດຳນາ. ລູກກໍບໍ່ເປັນດຳນາ ຊຸມກໍນ້ອຍລະ. ເນາະ. ເອົາ ໂອເຄເດີ ບາດນີ້ເດີ. ໂດຍ. ທາງບໍ່ຫຼ້າກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພົບພໍ້ກັນໃໝ່ເນາະ. ບາຍບາຍພີ່ນ້ອງເອີຍ. ບໍ່ຫຼ້າກໍຊິໄດ້ເຂົ້າໄປຢ້ຽມຢາມທາງອ້າຍໝື່ນຕໍ່ພີ່ນ້ອງເອີຍ. ໂອເຄ ພົບພໍ້ກັນໃໝ່ເດີ. ມາຢ້ຽມຢາມເພິ່ນນີ້ແຫຼະພີ່ນ້ອງເອີຍ ບໍ່ມີຫຍັງ. ໂອເຄເດີ ບາຍບາຍ.